ຫາຍໄປເບິດມື້ເລີຍມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນບໍ່ໄດ້ຖ່າຍທຳ ຫຼືວ່າລົງຄລິບໃຫ້ພີ່ໃຫ້ນ້ອງເບິ່ງຊົມ. ກາບຂໍໂທດຂໍອະໄພພີ່ນ້ອງເອີຍເນາະ, ກະຈະພ້າວໜີພ້າວຫ່າງກັນ. ງຽບໄປນີ້ກໍຄືທາງບ່າວຈັນເນາະພີ່ນ້ອງ ມີທຸລະທີ່ຈຳເປັນ ແລ້ວກະມີທຸລະທີ່ສຳຄັນ ເບິດທີມງານຂອງພວກເຮົາພີ່ນ້ອງເອີຍເນາະ. ເພາະວ່າມື້ນີ້ເນາະ ທາງບ່າວຕຽງເພິ່ນໄດ້ນັດກັນມາເຕົ້າໂຮມໂອ້ລົມກັນເລື່ອງວຽກງານ ຢູ່ຕົງຮ້ານຂອງບ່າວຕຽງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນຄົບໜ້າຄົບຕາກັນໝົດເລີຍມື້ນີ້ພີ່ນ້ອງເອີຍເນາະ, ເບິດທີມງານເບິດສູ່ຄູ່ສູ່ຄົນເນາະ, ທັງຜູ້ນ້ອຍຜູ້ໃຫຍ່ພີ່ນ້ອງເອີຍເນາະ. ມື້ນີ້ກໍເລີຍອອກມາພີ່ນ້ອງເອີຍເນາະ, ພາລູກສາວກັບແມ່ນ້ອງເຊີເພິ່ນອອກມາ ພານ້ອງຊາຍມາເຊັກຊ່ວງລ່າງຂອງລົດກ່ອນພີ່ນ້ອງເອີຍ, ບໍ່ໄດ້ເຊັກດົນແລ້ວເນາະ. ກະຄືເກົ່າພີ່ນ້ອງເອີຍເນາະ, ສູນສ້ອມແປງລົດໃຫຍ່ເນາະ, ເລື່ອງໄຊອໍໂຕ້ວ່າຊັ້ນພີ່ນ້ອງເອີຍເນາະ. ລົດກໍບໍ່ໄດ້ລ້າງຊ້ຳພີ່ນ້ອງເອີຍເນາະ, ລົດກໍບຸກບືນໄປເບິດມື້ເບິດເວັນ ໄປທຸກສະຖານະການ. ທົດສອບເບິ່ງລົດກ່ອນ. ປຶບປັບ ນີ້ຕ້ອງຄອມເພິ່ນໄປເຊັກລະບົບຄອມເລີຍພີ່ນ້ອງເອີຍເນາະ, ລະບົບຖ່ວງລໍ້ຂອງ ຂໍໂທດຂໍອະໄພພີ່ນ້ອງເອີຍ ມັນບໍ່ສວຍບໍ່ງາມແດ່ ລົດກໍໄດ້ເນາະ, ລົດບໍ່ໄດ້ລ້າງ. ຫຼຸດລື່ນກັນຫຼາຍເຕີບພີ່ນ້ອງເອີຍເນາະ, ທັງຊ້າຍ ແລະ ຂວາ ຂ້າງໜຶ່ງ 2000 ຂ້າງໜຶ່ງ 3000. ນ້ຳແອ ພາລູກສາວມາຫຼິ້ນກັບ ພາມາສ້ອມລົດນຳເນາະ. ສະບາຍດີ. ຊຸດງາມແທ້ລູກນີ້ ຊື້ຕອນໃດນີ້? ແມ່ຂາຍເຫັດຊື້ໃຫ້. ຄືເຫັນແຕ່ປ້າເຕີໄປຫາກະເນາະ. ແມ່ລັດຜູ້ຂາຍ. ເອີ ແມ່ລັດເພິ່ນຄືບໍ່ໄດ້ເຫັນໄປຫາຈັກເທື່ອ. ແຕ່ຊື້ ນ້ອງນີ້ຊື້ໄປຂາຍວ່າ ມັນຕ້ອງໄປ ຕ້ອງໄປຫາ. ເອີ ເຂົ້າໃນຖ້າບໍ່? ໂດຍ ເຂົ້າໃນຖ້າກໍໄດ້ລູກ ໄປ ມັນຮ້ອນເນາະ. ມີແປ້ບໍ່? ດຽວພໍ່ເບິ່ງນຳເພິ່ນກ່ອນ ເອົາແພໃຫ້ພໍ່ແດ່ເດີ. ກາເຟຍັງຢູ່ພຸ້ນໄປ ນີ້ກໍໄດ້ ຂາວອັນດຽວກັນ ເລື່ອງໄຊອໍໂຕ້ ເລື່ອງໄຊຄືກັນ ໂດຍ. ແລ່ນແລ້ວມັນແລ່ນບໍ່ມ່ວນພີ່ນ້ອງເອີຍເນາະ ທີ່ບ່າວຈັນມາເຊັກມື້ນີ້ ແລ່ນແລ້ວມັນແບບວ່າມັນສັ່ນເນາະ ເວລາເຮົາມືຈັບພວງມາໄລຢູ່ກໍຍຶກໆໆໆ ຊີ້ນະພີ່ນ້ອງເນາະ ກໍເລີຍໃຫ້ ເພາະວ່າດົນນັ້ນແຫຼະ ບໍ່ໄດ້ມາເຊັກ ຕ້ອງມາເຊັກເບິ່ງກ່ອນວ່າຊັ້ນຊະ. ຄັບທຸກຄົນ ເນາະ ມື້ນີ້ກະຖືວ່າເບິດມື້ເລີຍພີ່ນ້ອງເອີຍເນາະ ພາກັນຊຸມນຸມກັນຢູ່ຫັ້ນເນາະ ກະເລື່ອງຫຍັງນັ້ນກະຍັງບອກພີ່ບອກນ້ອງບໍ່ໄດ້ພີ່ນ້ອງເອີຍເນາະ ກະໃຫ້ມັນສຳເລັດເສັດສິ້ນ ເຂົ້າທີ່ເຂົ້າທາງເປັນທີ່ຮຽບຮ້ອຍເບິດພຸ້ນແຫຼະພີ່ນ້ອງເອີຍເນາະ ຈັ່ງຊິໄດ້ພາກັນອອກມາສະເຫຼີຍເນາະ ວ່າພວກເຮົາກຳລັງວາງແຜນ ເພື່ອພີ່ເພື່ອນ້ອງເນາະ ເພື່ອປະເທດຊາດຂອງເຮົານັ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍ. ກະເປັນເລື່ອງລາວທີ່ຫຼາຍຄູ່ຫຼາຍຄົນຕ້ອງຍິນດີ ແລະ ດີໃຈນຳແນ່ນອນເນາະ ຖ້າພວກເຮົາອອກມາເປີດເຜີຍ. ຕອນນີ້ຍັງຢູ່ໃນຂັ້ນຕອນດຳເນີນການຢູ່ພີ່ນ້ອງເອີຍເນາະ ກະຍັງບອກພີ່ບອກນ້ອງບໍ່ໄດ້ເນາະ ກະຕິດຕາມເບິ່ງຊົມ. ໂດຍ ແມ່ນແຫຼະ. ລົດກໍບໍ່ໄດ້ລ້າງຊ້ຳເນາະ ເບິ່ງຍາກຢູ່. ດົນເຕີບແລ້ວບໍ່ໄດ້ເຊັກລະບົບອັນຂ້າງລ່າງນະ. ອ້າຍ ໃນສູນມັນມີອັນກັນສະຫວັດຢູ່ບໍ່? ມີບໍ່? ມີບໍ່ ກັນສະຫວັດຂາຍນະ? ຢ້ານຕ້ອງໄດ້ສັ່ງແດ່ເນາະ. ໂຕໂຊກ ໂຕມັນອັນນັ້ນແຫຼະ ເປັນໂຊກ ໃສ່ໂຊກໂຕໂຟເວັນເດີ ມັນເປັນເຈົ້າໃສ່ອັນສະຫວັດ ໃສ່ໂຊກໂຕມັນດີຢູ່ ມັນຖິ້ມເລີຍ. ອໍ ໂຊກແບບໃດອ້າຍ ມັນຊິດີກວ່າບໍ່? ແມ່ນ ຖ້າເກີດຢູ່ໄທເຂົາເຈົ້າເຫັນລົດ ພວກລົດແມັກພວກນີ້ ເຂົາເຈົ້າໄປໃສ່ໃນກັນສະຫວັດ ຄືຕັດເອົາໂຊກໂຕທີ່ມັນດີ. ອໍ ໂຊກແບບສະໄຕລ໌ໂຟເວັນເດີບໍ່ ພວກທີ່ວ່າມັນນຶກໆ ປັບລະດັບໄດ້ເປັນຊັບແຂງຫຍັງນີ້. ອໍ ເພາະວ່າທີ່ເຮົາຂີ່ລຸຍຂີ່ຫຍັງນີ້ ມັນຊິແຂງ. ອໍ ມັນຊິດີ ເຮົາປັບໜຶ່ງປັບຫຍັງກໍໄດ້ນະ. ຄືບໍ່ໃສ່ເລີຍກັນສະຫວັດ. ນີ້ບໍ່ ໂຊກເຈົ້າຕົວນີ້ ໂຊກມັນຢາກອ່ອນບໍ່? ແມ່ນ ຂ້າງນີ້ອ່ອນ ຄືຂຶ້ນເຄື່ອງເທດຕົວນີ້ ຂ້າງນີ້ອ່ອນ. ຂ້າງຂວາ ຂ້າງນີ້ ຄ່າໂຊກບໍ່ສ່ຳກັນເລີຍ. ຂ້າງຫຼັງນີ້ໄລ່ເດຍສູສີກັນຢູ່ ແຕ່ວ່າຄ່າໂຊກຂ້າງໜ້ານີ້ ຂ້າງເບື້ອງຂວານີ້ 27. ຄວາມໜືດຂອງໂຊກທີ່ມັນດຶງມັນ. ເຮົາເຫັນມັນບໍ່ຮົ່ວບໍ່ນັ້ນຢູ່ ແຕ່ວ່າຊີນທີ່ມັນດຶງ ຄວາມໜືດມັນຕ່າງກັນເລີຍ. ມັນຕ້ອງໄດ້ປ່ຽນບໍ່ອ້າຍ ຫຼືວ່າຈັ່ງໃດ? ຖ້າເກີດວ່າຈະໃຫ້ມັນຂີ່ດີຂີ່ນັ້ນເລີຍ ຖ້າຊິປ່ຽນໂຊກນີ້ ເຮົາແນະນຳປ່ຽນໂຊກທີ່ເປັນໂຊກທີ່ວ່າເຂົາຫຼິ້ນໃນຕະຫຼາດ ແບບວ່າເປັນໂຊກທີ່ໃຊ້ງານດີ ໃຊ້ທັງລຸຍ ໃຊ້ທັງຂີ່ແບບປັບນີ້ ທາງນີ້ມັນຊິໃຊ້ໄດ້ດີ. ຖ້າເກີດວ່າໃຊ້ໂຊກເດີມໆ ກໍຂີ່ກໍປົກກະຕິ. ໂດຍ ແຕ່ວ່າມັນກໍຊິໜຶບໆຂຶ້ນ. ຄືຕອນນີ້ຄ່າໜຶບ ຄ່າການດຶງຂອງມັນນີ້ ມັນລົດລົງແລ້ວ. ແຕ່ວ່າມັນກໍພໍໄປໄດ້ເນາະ ພໍ ໄປໄດ້ ໄປໄດ້. ຄືຖ້າເກີດວ່າເຈົ້າ ຄືເຫັນເຈົ້າຖາມວ່າຢາກໃສ່ກັນສະບັດນັ້ນ ເຈົ້າ ຄືກັນສະບັດ ເຮົາບໍ່ຢາກໃຫ້ລົດມັນຊິກ ມັນອັນນັ້ນ ແມ່ນບໍ່? ແມ່ນ. ອັນນີ້ຖ້າເຮົາບໍ່ຕ້ອງໃສ່ກໍໄດ້ ຄືເຮົາຕັດເອົາໂຊກ ໃສ່ໂຊກທີ່ມັນດີໆນະ. ແຕ່ວ່າລາຄາມັນອາດຊິສູງແດ່ ໂຕທັອບກໍ 30,000 ກວ່າ 40,000 ແນວນີ້ນະ. ແຕ່ວ່າເຮົາປັບລະດັບໄດ້ ຊັບແຂງ ຕົວນັ້ນຊິແລ່ນດີກວ່າ ບໍ່ຕ້ອງໃສ່ກັນສະບັດ ມັນບໍ່ແຂງ ບໍ່ກະດ້າງ. ມັນຊິສູ້ນຳຕົວເງິນນີ້ແລ້ວອ້າຍ ເນາະ. ອັນນີ້ເອົາອອກໃຫ້ເຮົາໂລດກໍໄດ້ ໂດຍໆ ມັນ ມັນແຕກເບິດແລ້ວ. ຕຳແບ້ ຕຳແບ້ໝຸ່ນເບິດແລ້ວ ຂ້າງໜຶ່ງໄປ ແມ່ນ ໄປເບິດແລ້ວຂ້າງ ໄປ ນີ້ແຫຼະພີ່ນ້ອງເອີຍເນາະ ລົດລາງກໍໄດ້ ສະພາບລົດຍັງ ໂດຍລວມຍັງດີຢູ່ພີ່ນ້ອງ ລົດບ່າວຈັນເນາະ ບໍ່ເຖິງຂັ້ນວ່າຊຸດໂຊມ ຍັງຂີ່ນິ້ມຂີ່ມ່ວນຂີ່ນັ້ນຢູ່ ແຕ່ວ່າເຊັກເພື່ອຄວາມປອດໄພ ເຊັກເພື່ອຄວາມເດີນທາງໄກ ໃສ່ເກຍບໍ່? ເອົາອອກໂລດບ່າວ ເອົາອອກຖິ້ມໂລດ ອັນໂຕ ບໍ່ ສະເພາະໂຕນີ້ນີ້ນະ ເຮົາຢາກໃຫ້ເອົາອອກໂລດ ໃຫ້ມັນຂ້າງດຽວ. ເນາະ ພີ່ນ້ອງເນາະ ກະສ່ວນທີ່ພວກເຮົາໄດ້ຊຸມນຸມກັນມື້ນີ້ເນາະ ກະຫຼາຍຜູ້ຫຼາຍຄົນກະຕັ້ງຄຳຖາມໃນໃຈຢູ່ວ່າ ເອົ້າ ພາກັນເຮັດຫຍັງເນາະ ວ່າຊັ້ນ ມີທຸລະຫຍັງເດ້ ວ່າຊັ້ນເນາະ ທີ່ສຳຄັນບໍ່ ວ່າຊັ້ນ ພີ່ນ້ອງເອີຍເນາະ. ກະອັນນີ້ເນາະ ພີ່ນ້ອງ ທາງບ່າວຈັນກະຢາກແຈ້ງພີ່ແຈ້ງນ້ອງເນາະ ຮອດມື້ມັນດຽວຊິແຈ້ງພີ່ແຈ້ງນ້ອງອີກທີໜຶ່ງເນາະ. ຕອນນີ້ ນະ ຕອນນີ້ກໍຍັງເຂົ້າທີ່ເຂົ້າທາງປານໃດ ກໍເລີຍຍັງບໍ່ຢາກເວົ້າຫຍັງຫຼາຍເນາະ ພີ່ນ້ອງເນາະ. ໂຕ ທາງພະນັກງານເພິ່ນຊິໄປຂີ່ທົດສອບລອງເບິ່ງວ່າຊັ້ນ ພີ່ນ້ອງເອີຍເນາະ ຊິເປັນຈັ່ງໃດ ຫວັງວ່າຄືຊິບໍ່ເປັນຫຍັງຫຼາຍເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ຖ່າຍທຳໃຫ້ພີ່ນ້ອງເບິ່ງຄ່າວໆເນາະ ສຳລັບທີ່ບໍ່ໄດ້ລົງຄລິບໃຫ້ພີ່ນ້ອງ ແລ້ວກໍກັບບ້ານກະທັນຫັນຈາກມື້ວານນີ້ ພີ່ນ້ອງເອີຍເນາະ. ມາກະຫາຍງຽບໄປເລີຍວ່າຊັ້ນເນາະ ໄປໃສເດ້ມື້ນີ້ວ່າຊັ້ນ ພີ່ນ້ອງເອີຍ. ມື້ອື່ນເດີພີ່ນ້ອງເນາະ ມື້ອື່ນພາກັນຂຶ້ນໄປຄືເກົ່າເນາະ ຂຶ້ນໄປພຸ້ນແຫຼະ ດຳເນີນການເລື່ອງເຮັດບ້ານເຮືອນຊານໃຫ້ທາງນ້ອງສອນ ແລ້ວກະທາງເຮືອນຂອງນ້ອງນາງນ້ອຍໃຫ້ມັນແລ້ວຫັ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມເບິ່ງຊົມນຳກັນເດີ ມື້ອື່ນພີ່ນ້ອງເອີຍ ເດີນທາງອີກແລ້ວເນາະ. ກະມື້ນີ້ທາງພວກເຮົາກໍເລີຍມາເຊັກລົດເຊັກລາງກ່ອນ ພີ່ນ້ອງ ເຊັກຄວາມພ້ອມກ່ອນເນາະ ວ່າມັນເປັນຈັ່ງໃດລົດລາງເຮົາວ່າຊັ້ນ ພີ່ນ້ອງເອີຍເນາະ. ຂີ່ຄູ່ມື້ຄູ່ເວັນກະດີຄືກັນເດ້ ພີ່ນ້ອງເອີຍ ລົດນຳເຂົ້າຈາກຝັ່ງໄທ ອັນນີ້ກະຍ້າຍພວງເນາະ ຍ້າຍພວງມາໄລມາເປັນຝັ່ງຊ້າຍຝັ່ງຂວານີ້ກະ ມັນກະວັດດວງກັນຢູ່ ໂຕນີ້ກະເນາະ ເວົ້າເລື່ອງລົດເລື່ອງລາງນີ້ກະໄດ້ ພີ່ນ້ອງເອີຍ. ຖ້າຜູ້ໃດດວງບໍ່ດີກະຖືກຍ້ອມມົ້ງຍ້ອມແມວມາກະຄືກັນເນາະ. ແຕ່ວ່າສຳລັບລົດບ່າວຈັນ ລົດຄັນນີ້ເນາະ ຖືວ່າໂອເຄເລີຍນະ ພີ່ນ້ອງເອີຍເນາະ ຖືວ່າໂອເຄ ຂີ່ກໍບໍ່ໄດ້ຄ່ອຍມີບັນຫາເນາະ ແລ້ວກະລະບົບຈັກ ຫຼືວ່າລະບົບການວິ່ງການແລ່ນກໍບໍ່ຄ່ອຍມີບັນຫາປານໃດເນາະ ມີແຕ່ມື້ນີ້ແຫຼະ ລອບນີ້ ເພາະວ່າເຮົາບໍ່ໄດ້ລ້າງບໍ່ໄດ້ຫຍັງແດ່ ກະເລີຍມີການສັ່ນຄອນໜ້ອຍໜຶ່ງເນາະ ເວລາເຮົາອອກໂຕໄວໆ 100 ກວ່າຂຶ້ນໄປແລ້ວມັນຊິສັ່ນໆ ຫັ້ນນະ ພວງມາໄລວ່າຊັ້ນ ກໍເລີຍມາໃຫ້ເພິ່ນເຊັກເບິ່ງກ່ອນເນາະ. ເອົາ ໂອເຄ ສຳລັບຄລິບນີ້ ທາງບ່າວຈັນຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນແລ້ວກັນເນາະ ລໍເບິ່ງທາງຊ່າງເພິ່ນກ່ອນວ່າຊິເປັນຈັ່ງໃດເນາະ ພີ່ນ້ອງເນາະ. ໄປເນາະ ຂອບຄຸນ ຂອບຄຸນ ຂອບມຸກຂອບໃຈເດີພີ່ນ້ອງເດີເນາະ ມື້ອື່ນເຈີກັນໃໝ່ເນາະ. ມື້ນີ້ກະບໍ່ໄດ້ຫຍັງເລີຍພີ່ນ້ອງເອີຍ ມື້ນີ້ເນາະ. ຕິດຕາມເບິ່ງວ່າຊິເບິດເທົ່າໃດເທົ່າໃດເນາະ ພີ່ນ້ອງເນາະ. ລົດ ໂອ້ຍ ຄຳວ່າລົດ ລົດໄປເລື້ອຍໆ ພີ່ນ້ອງເອີຍ.